ສະບາຍດີພີ່ນ້ອງໝົດສຸຜູ້ສຸຄົນເດີຈ້າ. ຄລິບນີ້ກໍໄດ້ ອຸ່ນກັບສາວນ້ອມກໍມາຮອດແລ້ວພີ່ນ້ອງເອີຍ ມາຮອດບ່ອນພັກບ່ອນເຊົາແລ້ວເນາະ. ຮະ? ສາວນ້ອມພີ່ນ້ອງ ມາຮອດບ່ອນພັກບ່ອນເຊົາເຮົາແລ້ວພີ່ນ້ອງ ກໍຄືຫ້ອງເຮົາເນາະພີ່ນ້ອງເດີ. ອຸ່ນກໍຈະບໍ່ໄດ້ເວົ້າ ບໍ່ໄດ້ບອກວ່າຢູ່ໃສຢູ່ໃສເນາະພີ່ນ້ອງເນາະ. ມາຮອດເມື່ອຄືນນີ້ກໍປະມານທ່ຽງຄືນນີ້ແຫຼະ ບໍ່ແມ່ນທ່ຽງຄືນອີ່ຫຍັງພີ່ນ້ອງ 1 ໂມງ 1 ໂມງ 1 ໂມງ ແລ້ວກະເອື້ອຍເພິ່ນໄປຮັບເອົາ ແລ້ວກະພາກັນໄປກິນກ໋ວຍຕຽວໝູແດງພີ່ນ້ອງ ແລ້ວກະພາກັນມາພັກມານອນ ມ້ຽນຫ້ອງ ມ້ຽນຫ້ອງ ຫາກະແລ້ວ ກະສາວນ້ອມ. ມ້ຽນຫ້ອງຫາກະແລ້ວພີ່ນ້ອງ. ສຽງສາວນ້ອມອາບນ້ຳຈວກໆເລີຍ ສຽງດັງເລີຍພີ່ນ້ອງ. ເຄື່ອງຂອງເຮົາກໍເກັບມາແລ້ວຮຽບຮ້ອຍ. ຫາກະມ້ຽນແລ້ວພີ່ນ້ອງ ຫ້ອງກະຍັງບໍ່ທັນໄດ້ປຸງ ມັນຢູ່ມານອນ ບ່ອນພັກບ່ອນເຊົາເຮົາ ອອກມາຂ້າງນອກພີ່ນ້ອງ ຢູ່ຊັ້ນສາມເດີພີ່ນ້ອງເດີ ຄົນຢູ່ຊັ້ນທີສາມ. ແນມໄປທາງຜູ້ງາມຂະໜາດພີ່ນ້ອງເອີຍ ດຽວໂອຊິຖ່າຍເບິ່ງ. ແນມໄປທາງພຸ້ນກະຊິແບບ ມັນເປັນແບບຄືບ້ານອົ້ນນະພີ່ນ້ອງ ແບບເປັນທຳມະຊາດທາງນັ້ນ ທຳມະຊາດງາມ. ມາເຖິງທີ່ພັກແລ້ວ ມາຮອດແລ້ວເດີພີ່ນ້ອງເດີ ມາຮອດຈອດເຖິງເດີ ເອື້ອຍເພິ່ນກະຊິພາໄປສຳນັກງານເນາະພີ່ນ້ອງເນາະ. ເບິ່ງຫ້ອງ ອຸ່ນກັບສາວນ້ອມ ຫາກະມ້ຽນແລ້ວ ອະນາໄມແລ້ວເນາະພີ່ນ້ອງເນາະ ມີແຕ່ຊິປູພີ່ນ້ອງເອີຍ ລ້າງຫ້ອງນ້ຳນຳແດ່. ຫ້ອງນອນ ອຸ່ນກັບສາວນ້ອມ ທີ່ນອນນະຍັງບໍ່ໄດ້ປູ ເພິ່ນແລ້ວຈຶ່ງປູ ບັດຊິນອນຈຶ່ງປູກໍໄດ້ເນາະ. ໂອ້ໂຫ ເບິ່ງພີ່ນ້ອງ ທີແລກຫ້ອງວ່າຊິໄດ້ນອນຫ້ອງນີ້ເນາະພີ່ນ້ອງ ສຸດທ້າຍບໍ່ໄດ້ນອນ ບໍ່ແມ່ນຫ້ອງນີ້ ກໍພາກັນອະນາໄມປັດມ້ຽນເສັດແລ້ວເນາະພີ່ນ້ອງເນາະ. ເຄື່ອງສາວນ້ອມເພິ່ນຍັງບໍ່ເອົາໄປ ແທ້ໆນະຄືຫ້ອງພຸ້ນພີ່ນ້ອງ ຫ້ອງໂຕພຸ້ນ ຫ້ອງນີ້ຄືເພິ່ນບໍ່ໄດ້ນອນ ຄືນອນນຳເອື້ອຍເນາະພີ່ນ້ອງ. ນີ້ຫ້ອງອຸ່ນກັບສາວນ້ອມ ນອນນຳກັນເດີພີ່ນ້ອງເດີ. ຫ້ອງທີ່ເອື້ອຍເພິ່ນໃຫ້ເຮົາພັກ ໃຫ້ເຮົານອນເນາະພີ່ນ້ອງເນາະ ຫ້ອງນີ້. ອຸ່ນກັບສາວນ້ອມກໍຮອດທີ່ພັກແລ້ວພີ່ນ້ອງເອີຍ. ຫ້ອງນັ້ນກໍມີລະບຽງ ຫ້ອງນີ້ກໍມີລະບຽງພີ່ນ້ອງ. ຕົວນັ້ນຊິເປັນລະບຽງທາງດ້ານໜ້າ ຕົວນີ້ກໍເປັນລະບຽງທາງດ້ານຫຼັງ. ກ່ອນອື່ນກະຢາກຂອບໃຈເນາະ ຂອບໃຈເອື້ອຍເພິ່ນ ພີ່ນ້ອງ ທີ່ເອື້ອຍເພິ່ນໄປຮັບ ເມື່ອຄືນນີ້ກະໄປຮັບແລ້ວ ເພິ່ນກະພາໄປລ້ຽງກ໋ວຍຕຽວເນາະ ພີ່ນ້ອງເນາະ. ແລ້ວກະຊັບພອດທີ່ບ່ອນຢູ່ ບ່ອນພັກ ບ່ອນເຊົາ ພີ່ນ້ອງ. ແລ້ວກະພາໄປສະໝັກງານ ເພິ່ນກະຊິເປັນຄົນພາໄປເນາະ ພີ່ນ້ອງເນາະ. ນີ້ກະຂອບອົກຂອບໃຈເອື້ອຍເພິ່ນຫຼາຍໆເດີ ຂອບພະຄຸນຫຼາຍໆເອື້ອຍເພິ່ນ ພີ່ນ້ອງ. ແຕ່ອຸ່ນກະ ເພິ່ນບໍ່ພ້ອມທີ່ຈະອອກຄລິບນຳເຮົາເນາະ ພີ່ນ້ອງເນາະ. ກະຖ່າຍ ກະບອກແລ້ວວ່າ ຄືນ້ອງຖ່າຍໄດ້ ເຮັດຄລິບໄດ້ ຖ່າຍໄດ້ ເຮັດຄລິບໄປເລີຍເນາະ ເອື້ອຍເພິ່ນບອກ ອ້າຍເພິ່ນບອກ ພີ່ນ້ອງ. ແຕ່ວ່າເພິ່ນຈະບໍ່ໄດ້ອອກຄລິບ ຫຼືວ່າຖ່າຍຄລິບນຳເຮົາ. ໂອ້ ເນາະ ເກັບມາກ່ອນນະ. ແມ່ນຫຍັງ? ອັນເຈ້ຍຕັ້ງເນັດ ມັນບໍ່ມີເບີວະ ເບິ່ງໃຫ້ແດ່. ໂອ້ ກະສາວນ້ອງກະໄດ້ງານເຮັດພຸ້ນລະ ພີ່ນ້ອງ ຈຶ່ງຊິເມືອ. ຖ້າບໍ່ໄດ້ງານເຮັດກະບໍ່ເມືອເດັດຂາດ. ເຮົາຕ້ອງຫາງານໃຫ້ໄດ້ ຕ້ອງໄດ້ມີງານເຮັດເນາະ ພີ່ນ້ອງເນາະ. ຈຶ່ງ ຖ້າບໍ່ໄດ້ງານກະຄືບໍ່ກັບເນາະ ພີ່ນ້ອງ ເພາະວ່າໜຶ່ງ ເຮົາມາຮອດຈຸດນີ້ແລ້ວເນາະ ພີ່ນ້ອງເນາະ. ມາຮອດຈຸດນີ້ແລ້ວກະ ຖາມ FC ແດ່ ອັນ ซิมวันทูคอล ดูเบอร์ยังไงคะ? น้องดูไม่เป็น. ສາວນ້ອງກັບເບີໂທ ຢາກເຂົ້າໄປເບິ່ງເບີ ແຕ່ວ່າບໍ່ຮູ້ວິທີເຂົ້າ ບໍ່ຮູ້ວິທີເຂົ້າໄປເບິ່ງ ເພາະວ່າອົ້ນນະເຄີຍມາ ຕອນນະອົ້ນມາໄທເນາະ ແຕ່ວ່າອົ້ນກະລືມແລ້ວເນາະ ອົ້ນກະບໍ່ຈື່ ພີ່ນ້ອງເອີຍ. ຫຼືວ່າລອງກົດເບິ່ງ ດອກຈັນ 110 ດູຫວາ 010 ດູຫວາ. ບໍ່ໄດ້. ຄືກັບລາວນີ້ແຫຼະນະ ຄືວ່າເບິ່ງ. ບໍ່ໄດ້ຄື. ບໍ່ຄືບໍ່? ດຽວ FC ຄອມເມັນມາໃຕ້ຄລິບນີ້ເດີ ບອກອົ້ນກັບສາວນ້ອງແດ່ ພີ່ນ້ອງເອີຍ. ໄດ້ທີ່ພັກແລ້ວ ເປັນຈັ່ງໃດນ້ອງ? ເອື້ອຍເພິ່ນກະເທກແຄ ແລ້ວກະອັດທະຍາໄສເນາະ ການເວົ້າການຫຍັງດີເນາະ ພີ່ນ້ອງເນາະ ແບບບໍ່ເຫງົາ ພີ່ນ້ອງເອີຍ. ເອື້ອຍເພິ່ນເປັນຄົນທີ່ແບບເຮັດໃຫ້ເຮົາຍິ້ມໄດ້ ເຮັດໃຫ້ເຮົາຫົວໄດ້ຕະຫຼອດຫັ້ນນະ. ເພິ່ນຮັບດີ ຂອບພະຄຸນພີ່ເພິ່ນເດີ ເພິ່ນບໍ່ປະສົງອອກນາມ ແຕ່ວ່າເພິ່ນລ້ຽງໝົດທຸກຢ່າງນັ້ນແຫຼະ ພີ່ນ້ອງເອີຍ. ສາວນ້ອງກັບສາວອົ້ນມານີ້ ຊັບພອດບ່ອນຢູ່ ຊັບພອດບ່ອນຢູ່ ຊັບພອດການຢູ່ການກິນ ການເປັນກັນເອງ ແລ້ວກະສອງມາກະ ເພິ່ນກະຊິຫາງານໃຫ້ເຮັດ. ມື້ນີ້ເພິ່ນກະພາໄປສະໝັກແລ້ວ ແຕ່ວ່າເຮົາບໍ່ທັນເນາະ. ເຂົາເອົາຄົນກ່ອນ ເພິ່ນເອົາຄົນກ່ອນແລ້ວ. ເສຍດາຍຢູ່ ພີ່ນ້ອງເອີຍ ມາຊ້າ. ແມ່ນ. ອັນນັ້ນຈະມີບໍ່ ອັນຈິ້ມຈອ? ມີຫັ້ນແຫຼະ ມີ ມີ. ເອົາລະ ຄລິບນີ້ອົ້ນກະຊິມາຂອບພະຄຸນຜູ້ໃຫຍ່ໃຈດີທີ່ຢູ່ອັງກິດເດີ ພີ່ນ້ອງເດີ. ອົ້ນໃຫຍ່ເພິ່ນໂທມາ ເພິ່ນໂທມາບອກເວົ້າວ່າ ມີອັນ FC ເນາະ ຈາກອັງກິດພຸ້ນແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເງິນມາ 2,000 ບາດ ພີ່ນ້ອງ. 2,000 ບາດກະຄືເພິ່ນໃຫ້ຊື້ເຄື່ອງໃຫ້ນ້ອງອໍໂຕ້ເນາະ ເງິນໃນຈຳນວນ 2,000 ນີ້ ຊື້ເຄື່ອງຊື້ຂອງໃຫ້ອໍໂຕ້ ເປັນເສື້ອຜົ້ງເສື້ອຜ້າ ໃຫ້ອໍໂຕ້ໝົດໃນຈຳນວນເງິນ 2,000 ຫັ້ນ. ອົ້ນກະເລີຍວ່າ ຖ້າອັນເອື້ອຍເພິ່ນໂອນໃຫ້ ກະຄືໃຫ້ອົ້ນເປັນຄົນອັນນັ້ນເລີຍ ເປັນຄົນຈັດການຊື້ເຄື່ອງຊື້ຫຍັງໃຫ້ເລີຍ ເພາະວ່າອົ້ນກະບໍ່ໄດ້ຢູ່ເນາະ ພີ່ນ້ອງເນາະ. ອົ້ນກະມາເຮັດງານຢູ່ພີ້ແລ້ວ ຢູ່ໄທພີ້ແລ້ວ ມີແຕ່ວ່າຊື້ແລ້ວລະ ຄັນພໍ່ເພິ່ນໄດ້ອອກເມືອເບິ່ງເຮືອນເບິ່ງຊານກະ ຕິດແລ້ວ ຕິດແລ້ວ. ເບິ່ງເຮືອນເບິ່ງຊານ ແລ້ວກະເອົາເຄື່ອງມາໃຫ້ລູກເລີຍເນາະ ເພາະວ່າອົ້ນລາວຊິເປັນຄົນຈັດການໃຫ້. ອັນນີ້ກະຂອບມົກຂອບໃຈອັນຜູ້ຫຼັກຜູ້ໃຫຍ່ຢູ່ທາງອັງກິດຫຼາຍໆເດີ. ຂອບໃຈຫຼາຍໆເດີເອື້ອຍເດີ ແລ້ວກະຂອບໃຈເອື້ອຍເພິ່ນທີ່ຊັບພອດບ່ອນພັກບ່ອນເຊົານີ້ນຳເດີພີ່ນ້ອງ. ແຕ່ອົ້ນກະຊິບໍ່ເອີ່ຍຊື່ເພິ່ນເນາະພີ່ນ້ອງເນາະ. ຂອບໃຈທັງສອງ ກະຂໍໃຫ້ທັງສອງເອື້ອຍເພິ່ນມີສຸຂະພາບຮ່າງກາຍແຂງແຮງ ມີແຕ່ຄວາມສຸກຄວາມຈະເລີນເດີ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ເງິນໄຫຼນອງທອງໄຫຼມາ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ເຮັງໆລວຍໆເດີ. ກະຂອບມົກຂອບໃຈ FC ໝົດທຸກຜູ້ທຸກຄົນເຊັ່ນກັນ ກະຂໍໃຫ້ໂຊກໃຫ້ໝານ ຂໍໃຫ້ມີສຸຂະພາບຮ່າງກາຍແຂງແຮງ ເຮັງໆລວຍໆໝົດສູ່ຜູ້ສູ່ຄົນ. ທີ່ບໍ່ປະສົງອອກນາມ ຂອບໃຈກັບອົ້ນນ້ອຍຫັ້ນແຫຼະ ດີມົກດີໃຈ ຍັງມີຄົນຮັກຄົນແພງເຮົາ. ໃຫ້ອໍໂຕ້ ເພິ່ນໃຫ້ອໍໂຕ້ພີ່ນ້ອງເອີຍ ໃຫ້ນ້ອງອໍໂຕ້ເນາະພີ່ນ້ອງເນາະ. ກະຂອບໃຈ FC ໝົດທຸກຜູ້ທຸກຄົນຄືກັນພີ່ນ້ອງ ທີ່ໃຫ້ກຳລັງໃຈ ແລ້ວກະອວຍພອນການເດີນທາງຂອງເຮົາກັບສາວນ້ອມເດີພີ່ນ້ອງເດີ. ແຕ່ ພິ່ນກໍອວຍພອນໃຫ້ເດີນທາງປອດໄພເດີ ເພິ່ນກໍຂອບພະຄຸນ ຂອບມົກຂອບໃຈເພິ່ນຫຼາຍໆ. ເອົາ ຄລິບນີ້ກໍລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ. ສະບາຍດີ.